ອອກມາແຕ່ພູ ຄັນແບບນີ້ກັນນີ້ ໃຜໄປຮູດນີ້? ແມ່. ວ້າວ ເນາະ. ໂອ້ ຂາດໄປແລ້ວ. ເຄີຍເຮັດຢູ່ເນາະ ເຮັດແຕ່ນ້ອຍຈົນໃຫຍ່ເລີຍ. ໂອ້ ແດດແທ້. ອັນເຮືອນນ້ອງອັນນັ້ນ ເພິ່ນເວົ້າລາວໄດ້ຢູ່ບໍ່ ນ້ອງຫົວ? ເວົ້າໄດ້ໜ້ອຍດຽວ. ເວົ້າໄດ້ໜ້ອຍດຽວ. ທີ່ວ່າເພິ່ນຢູ່ກັບອ້າຍ. ເອົ້າ ບາດນີ້ ໂອ້ ອີຫຍັງເດ້ບາດນີ້ເນາະ. ໂອ້ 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 ເກັ່ງເນາະເຈົ້າເນາະ. ອອກມາແຕ່ພູ ຄັນແບບນີ້ກັນນີ້ ໃຜໄປຮູດນີ້? ແມ່. ວ້າວ ເນາະ. ໂອ້ ຂາດໄປແລ້ວ. ເຈົ້າໄປຮູດເຊົ້ານີ້ບໍ່ນີ້ແມ່? ໂດຍ. ເບິ່ງໝົດ ນ້ຳຖ້ວມ. ນ້ຳຖ້ວມ. ນ້ຳຖ້ວມ ເບິ່ງ ມັນ ເຮົາຊັກ. ນ້ຳຖ້ວມບໍ່ນີ້? ໂດຍ. ໂອ້ ມີແຕ່ຂີ້ຕົມ. ຕົມ ໄມ່ຮູ້ ນ້ຳຖ້ວມ. ຍັງແຕ່ກະສອບໜຶ່ງແລ້ວ. ຖ້າໄດ້ຊຸກຈະແມ່ປະຢູ່ຫັ້ນ. ປຸບ ນ້ຳຫັ້ນແລ້ວບັດນີ້. ໂດຍ. ໄປຮູດຄົນດຽວບໍ່? ໂດຍ. ໄປແຕ່ເຊົ້າພຸ້ນແຫຼະນີ້ເນາະ. ໄປແຕ່ເຊົ້າພຸ້ນ. ໄດ້ມື້ລະສອບ. ໂອ້ ມື້ລະສອບນີ້ແຫຼະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າພີ່ນ້ອງເອີຍ. ຊັກແຕ່ກ່ອນໝົດ ມັນຖ້ວມຕາຍ. ຊັກໃໝ່ອີກ. ອັນນີ້ ໄກບໍ່ໄຮ່ເຈົ້າໄປນີ້? ພຸ້ນຢູ່ນັ້ນ. ເນາະ. ສວນຫົວ ນ້ອງຫົວບອກ ແກຂຸດຈິລໍແລ້ວ. ນ້ອງຫົວໄປຂຸດຈິລໍ ຫາໜໍ່ໄມ້ລູກອີກ. ຕິດຂີ້ຕົມໝົດເນາະ. ຍັງເຫຼືອຫຼາຍບໍ່ ໂຕມັນຖືກຂີ້ຕົມນີ້? ໂອ້ຍ ຍັງໜ້ອຍດຽວນີ້ ຫາຊັກແຕ່ກ່ອນນັ້ນໝົດ. ອັນນັ້ນນ້ຳຖ້ວມຊິຊັກໃໝ່ອີກ. ໄດ້ທີ່ດິນຫັ້ນ ຊັກແຕ່ກ່ອນໝົດ ນ້ຳຖ້ວມ ຊັກໃໝ່ອີກ. ໄດ້ມື້ລະສອບເນາະ ໄປເນາະ. ໂດຍ. ມື້ວານນີ້ກໍສອບໜຶ່ງບໍ່? ໂດຍ. ແມ່ລາວກໍຂະຫຍັນ ຂະຫຍັນນະພີ່ນ້ອງເອີຍ ໄປຄູ່ມື້ ຄູ່ມື້ເນາະ. ເອົາເນາະພີ່ນ້ອງເອີຍ. ແມ່ນີ້ເມື່ອຍແລ້ວເນາະ ມາແຕ່ຮູດນີ້. ເຈົ້າກໍຕອນເຊົ້າກໍໄປຮູດບໍ່ເຈົ້າກະ? ໄປຂຸດຈິລໍ. ມື້ເຊົ້າໄປຂຸດຈິລໍ. ສະບາຍດີເດີນ້ອງຫົວເດີ. ສະບາຍດີ. ໂດຍ. ໃຊ່ ມັນຄືໜາແທ້ໝ່ອງ ຕິດຂີ້ຕົມໝົດເນາະ. ເພື່ອຊິໄດ້ພີ່ນ້ອງເອີຍ ມືໄດ້ຮູດນີ້ ຕ້ອງເອົາມືຮູດ ຮູດເອົາໄດ້ນີ້ເນາະ. ແມ່ນ. ບໍ່ໄດ້ໃສ່ຖົງມືບໍ່? ບໍ່. ມັນກໍບາດມືເບິດແລ້ວນີ້ເນາະ. ໃຊ່ດອກ ເຄີຍເຮັດຢູ່ເນາະ ເຮັດແຕ່ນ້ອຍຈົນໃຫຍ່ເລີຍ. ໂອ້ ແດດແທ້. ອັນເຮືອນນ້ອງອັນນັ້ນ ເພິ່ນເວົ້າລາວໄດ້ຢູ່ບໍ່ ນ້ອງຫົວ? ເວົ້າໄດ້ໜ້ອຍດຽວ. ເວົ້າໄດ້ໜ້ອຍດຽວ. ທີ່ວ່າເພິ່ນຢູ່ກັບອ້າຍເພິ່ນສອງຄົນນະ. ໂດຍ. ແຕ່ວ່າອ້າຍເພິ່ນນະ ອ້າຍເພິ່ນບໍ່ຢູ່ແລ້ວບໍ່ຕອນນີ້ນະ? ໂດຍ. ອ້າຍເພິ່ນໄປໃສ? ອ້າຍເພິ່ນໜີປະບໍ່? ແມ່ນ. ເອົ້າ ຄືວ່າໜີປະນ້ອງບັດນີ້? ອ້າຍໜີໄປຢູ່ໃສບັດນີ້? ໄປຢູ່ບ້ານຫ້ວຍຫອກ. ຢູ່ບ້ານຫ້ວຍຫອກ. ໂດຍ. ປ່ອຍນ້ອງຢູ່ຜູ້ດຽວ. ໂດຍ. ເພິ່ນກິນຢູ່ແນວໃດຊະບັດນີ້? ບໍ່ຮູ້. ບໍ່ຮູ້. ດຽວຈັກໜ້ອຍພາຂ້ອຍໄປແດ່ເດີ. ໂດຍ. ແລ້ວລະບໍ່ນີ້ນະ? ແລ້ວ. ໄປເບິ່ງເຮືອນນ້ອງມັນ ນ້ອງເພິ່ນໄປຊະປະ. ເພິ່ນຢູ່ຢູ່ບໍ່ເນາະ? ມີແຕ່ຂີ້ຕົມ. ພີ່ນ້ອງເອີຍ ດຽວຊິໃຫ້ທາງນ້ອງຫົວເພິ່ນພາໄປຢ້ຽມຢາມນ້ອງ. ເພິ່ນຊື່ຫຍັງນະ ນ້ອງຫົວ? ພອນໄຊ. ພອນໄຊ. ໂດຍ. ເອົາ ດຽວໃຫ້ນ້ອງເພິ່ນກິນນ້ຳກິນໃນກ່ອນຈັກໜ້ອຍໜຶ່ງ ພີ່ນ້ອງເອີຍ. ພີ່ນ້ອງເອີຍ ມານັ່ງຄາວດຽວພຸ້ນ ເປັດ ເຈົ້າທີ່ມາ. ໂອ້ຍເນາະ. ເປັດມາຊ້ຳ ພີ່ນ້ອງເອີຍ ມານັ່ງກິນນ້ຳຄາວດຽວ. ຄືບໍ່ຕາກໃກ້ເຮືອນພີ້ແມ່? ມັນບໍ່ແດດ. ນີ້ກໍມືດຝົນມາອີກແລ້ວເດ້ນີ້. ໄລ່ກໍມາຄືເກົ່າແຫຼະເປັດ. ພີ່ນ້ອງເອີຍ ດຽວໃຫ້ນ້ອງຫົວເພິ່ນພາໄປເຮືອນນ້ອງອັນນັ້ນກ່ອນ. ອີຫຍັງ? ປະກົບ. ໃຫ້ນ້ອງເພິ່ນພາໄປເຮືອນນ້ອງອີຫຍັງລະ ລືມຊື່ອີກແລ້ວ ພີ່ນ້ອງເອີຍ. ໄປເບິ່ງກ່ອນເນາະ ເຫັນແຕ່ທາງບ່າວຈັນ ບ່າວບຸນເພິ່ນໄປ. ຄືຈັ່ງວ່າອ້າຍໜີປະເດ້ ຢູ່ກິນຈັ່ງໃດເນາະ? ຕັ້ງແຕ່ອ້າຍເພິ່ນໜີປະນີ້ ຍັງທັນໄດ້ມີໃຜເຂົ້າໄປບໍ່? ໂດຍ. ເພາະວ່ານ້ອງເພິ່ນເວົ້າລາວບໍ່ຄ່ອຍໄດ້ ພີ່ນ້ອງເອີຍ ຕ້ອງເອົາລ່າມໄປນຳ ເອົານ້ອງຫົວໄປນຳ ພີ່ນ້ອງເອີຍ. ໜີບໄມແດ່ນ້ອງຫົວ. ໃຫຍ່ຊ່ຳໃດເພິ່ນນະ? ໃຫຍ່ແລ້ວ. ໃຫຍ່ແລ້ວບໍ່? ໂດຍ. ຊ່ຳບໍ່ນ້ອງເຈົ້ານີ້? ກວ່າ. ໃຫຍ່ກວ່າຫັ້ນອີກ. ໂດຍ. ເບິ່ງກ່ອນພີ່ນ້ອງເອີຍ ຢູ່ກິນຈັ່ງໃດເນາະ. ເພິ່ນກໍເຮັດໄຮ່ເຮັດນາຢູ່ບໍ່? ເຮັດໄຮ່. ເຮັດໄຮ່. ໂດຍ. ໜ້າຈະບໍ່ຢູ່ເຮືອນເນາະ. ບໍ່ຢູ່ຊ່ຳຈັກຕິ. ບັດພໍ່ແມ່ເພິ່ນໄປໃສເບິດຊະ? ພໍ່ແມ່ ພໍ່ກັບແມ່ແຍກທາງກັນລະ. ພໍ່ກັບແມ່ແຍກທາງ. ແມ່ເອົາຜົວໃໝ່. ແມ່ເອົາຜົວໃໝ່. ໂດຍ. ເອົາຜົວຢູ່ບ້ານໃດ? ຢູ່ທາງເວລາພຸ້ນ. ກໍເລີຍປ່ອຍໃຫ້ລູກຢູ່ພີ້. ໂດຍ. ຢູ່ຢູ່ວ່າເນາະ. ບັດພໍ່ກໍໄປເອົາເມຍໃໝ່ບໍ່? ບໍ່ ພໍ່ລາວຢູ່ບ້ານຫ້ວຍຫອກພຸ້ນ. ພໍ່ລາວຢູ່ບ້ານຫ້ວຍຫອກ ແລະຜູ້ອ້າຍນະໄປຢູ່ບ້ານຫ້ວຍຫອກຄືກັນ. ໂດຍ. ເຂົາບໍ່ຢູ່ເຮືອນບໍ່? ໃສ ເອີ້ນເບິ່ງດູ. ພອນໄຊ. ຢູ່ຢູ່ບໍ່? ບໍ່ຢູ່. ບໍ່ຢູ່. ໂດຍ. ຮະ ເອີຍ ໃສ ມີໃຜຢູ່ຊ້ຳນີ້ເນາະ ແລະ ອ້າຍບອນໄຊ ຈູ້ອ້າຍນາຍ ຫັ້ນເດ້. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍບໍ? ອັນນີ້ບໍ? ແມ່ນ. ສະບາຍດີ. ສະບາຍດີເນາະ. ຢູ່ຄົນດຽວບໍ່ນີ້ນະ? ຮະ? ອາບແລ້ວ ມາອາບແນ່. ເວົ້າລາວບໍ່ໄດ້ເດີບໍ່ເຈົ້ານະ? ເຈົ້າເວົ້າ ເຈົ້າຟັງຂ້ອຍເວົ້ານີ້ ເຈົ້າຮູ້ເລື່ອງຢູ່ບໍ່? ຮະ? ລາວບໍ່ຮູ້. ບໍ່ຮູ້ຊ້ຳ. ແມ່ນ. ມຶນຕຶບເລີຍບາດນີ້ ວ່າໄລ່ກໍໄປບໍ່ເປັນແລ້ວພີ່ນ້ອງເອີຍ ແບບນີ້ເນາະ. ຢູ່ເຮືອນຫຼັງນີ້ຢູ່ຄົນດຽວບໍ່? ພໍ່ແມ່ ອ້າຍເອື້ອຍເດ້ຊະ? ລາວເວົ້າບໍ່ເປັນ. ຈິບຫາຍບາດນີ້ພີ່ນ້ອງເອີຍ. ເວົ້າບໍ່ເປັນເລີຍເນາະ. ແນວນີ້ບໍ່ ເຂົາເວົ້າ ເຂົາວ່າຈັນມາກະ? ແມ່ນ ນ້ອງເປັນຄົນແປພາສາ. ເຈົ້າເປັນຄົນແປໃຫ້. ໂດຍ. ຖາມເພິ່ນດູຫາ ເພິ່ນກິນເຂົ້າທ່ຽງແລ້ວບໍ່? ຈ້າເສັດເອົານັງຕັກນະ. ຈ້າ ກິນແລ້ວ. ໄດ້ຫຍັງກິນ? ຈ້າກັນດອງ ກິນກັບປາ. ໃຜໄປຫາ? ແນວໄປຕົວະເສຍ. ປ້າເປັນຄົນຫຍັງ ລຸງເອົາໃຫ້. ລຸງເອົາໃຫ້. ບັດເຂົ້ານ້ຳໃຜຊິເຮັດໃຫ້ກິນນີ້? ອັນແບບວ່າລາວໜຶ້ງກິນເອງບໍ່? ແມ່ນ. ເນາະ ໄປບໍ່ເປັນຄືກັນແລ້ວ ບໍ່ໄລ່ກັນແນວນີ້ພີ່ນ້ອງ. ອ້າຍໜີປະຕິ? ແມ່ນ. ແຕ່ກີ້ຢູ່ນຳກັນສອງຄົນກັບອ້າຍບໍ່ເຈົ້ານະ? ແຕ່ກີ້ນະ. ດຽວນີ້ເຈົ້າຢູ່ຄົນດຽວບໍ່? ເຈົ້າບໍ່ຢ້ານບໍ່ ເຈົ້າຢູ່ເຮືອນຜູ້ດຽວນີ້? ຖາມລາວດູ ລາວບໍ່ ມັນກ້າເທມາອາບນ້ຳມວຍນະ. ບໍ່ຢ້ານ. ບໍ່ຢ້ານ. ຈົ່ງຊິເວົ້າລາວເປັນເນາະ ເວົ້າບໍ່ເປັນ. ງົງເລີຍບາດນີ້ພີ່ນ້ອງເອີຍ ໄປບໍ່ເປັນເລີຍ ບໍ່ໄລ່ກະ. ຫຍັບອອກກ່ອນຄັບ. ແຕ່ເກົ່າເດັກນ້ອຍຊຸມື້ນີ້ ຊ່ຳນີ້ເວົ້າລາວເກັ່ງໆເດ້ພີ່ນ້ອງເອີຍ. ແຕ່ວ່າເພິ່ນໄດ້ຮຽນຢູ່ບໍ່? ແຕ່ກີ້ກໍຮຽນ. ແຕ່ກີ້ກໍຮຽນຢູ່ເນາະ. ເຈົ້າຮຽນຮອດຫ້ອງ ປໍໃດເຈົ້າ? ປໍ 5. ປໍ 5. ອໍ ຮຽນຫ້ອງ ປໍ 5 ເວົ້າ ຟັງພາສາລາວຍັງບໍ່ຮູ້ຢູ່ບໍ່? ເຈົ້າໄປຮຽນຢູ່ບ້ານໃດ? ເຈົ້າໄປຮຽນຢູ່ບ້ານ ຮຽນໃນບ້ານນີ້ເດ້. ຮຽນຢູ່ໃນໂຮງຮຽນ ໂຮງຮຽນໃນນີ້ບໍ່? ແມ່ນ. ເວລານອນນີ້ຝົນບໍ່ຕົກບໍ່? ຝົນບໍ່ຮົ່ວຮຳຫົວເຈົ້າບໍ່? ຮະ? ບໍ່. ບໍ່ຮົ່ວ. ຖືວ່າ ພະດົງຍາມາລາເມຍ ຝົນບໍ່ຮົ່ວບໍ່? ບໍ່ ບໍ່ຮົ່ວເນາະ. ຕາດິໂຕນພີ່ນ້ອງເອີຍ ຢູ່ຜູ້ດຽວເນາະ. ນີ້ແຫຼະ ເຮືອນຊານເພິ່ນກໍຢູ່ ແຕ່ກີ້ຢູ່ກັບອ້າຍ ບັດນີ້ອ້າຍກໍໜີປະບັດນີ້ເນາະ. ແມ່ນ. ໄປຫາເງິນຫາຄຳແນວໃດຊະເຈົ້າ? ໄປຖາມລາວເດີ ລາວຫາເຮັດ ລາວເຮັດວຽກຫຍັງແຕ່ລະມື້? ມາຕະວຽກຕໍ່ແຕ່ລະມື້. ຮະ? ຫູດເຂົ້າ. ຫູດເຂົ້າ. ເພິ່ນໃຫ້ວັນເທົ່າໃດ? ຫູດເຂົ້າ ເມື່ອ ສອດອ້ອຍນາວ ສອດເຂົ້າລາວເອງ. ເຂົ້າເຈົ້າເອງ. ໄດ້ປີລະຈັກສອບ? ເຊະບ່າວມາເບິ່ງ ເຊະບ່າວຈະມາເບິ່ງ. ເຈັດສອບນະ. ເຈັດສອບ. ເຈັດສອບນີ້ຜູ້ດຽວລາວ ກຽວວ່າກຸ້ມຢູ່ປະຈັກນີ້ເນາະ. ກຸ້ມບໍ່? ເຈົ້າບໍ່ໄດ້ເອົາໄປຂາຍແຕ່ວ່າ ລາວເອົາໄວ້ເຮືອນລຸງ. ເອົາໄວ້ເຮືອນລຸງ. ເຈົ້າຊື່ວ່າແນວໃດເຈົ້ານະ? ຊື່ພອນໄຊ. ຮະ? ຊື່ພອນໄຊ. ພອນໄຊ. ເຈົ້າເວົ້າດັງໆເດີ ຜູ້ໃຫຍ່ເພິ່ນບໍ່ໄດ້ຍິນ ຜູ້ໃຫຍ່ທີ່ເພິ່ນເບິ່ງນີ້ເພິ່ນບໍ່ໄດ້ຍິນສຽງເຈົ້າ ເວົ້າດັງໆເດີ. ເອົາໄມນີ້ ເອົາໄມໜີບໃສ່ໃຫ້ລາວເດີ. ເຈົ້າຢ້ານບໍ່? ຢ້ານບໍ່? ເຈົ້າຢ້ານອ້າຍບໍ່? ມີກ້າຫັ້ນ. ແຕ່ວ່າ ບໍ່ ບໍ່ຢ້ານເນາະ. ເຈົ້າເວົ້າດັງໆເດີ ເຈົ້າບໍ່ຕ້ອງຢ້ານເດີ. ມີແລງກະຊາກ ມີແລງກົວນຳຊາກ. ສົມມຸດວ່າມີທາງຜູ້ໃຫຍ່ເພິ່ນຢາກຊົດຊ່ອຍເຈົ້ານີ້ ເຈົ້າຢາກໄດ້ຫຍັງ? ກະໂທແມ່ເບິດ ຄັນເຮົາຊ່ວຍມັນໂທແມ່ເບິດ. ເຈົ້າຢາກໄດ້ຫຍັງ? ແມ່ເບິດໂທ ກັນຕະຫຼາດ. ຮະ? ເຈົ້າບໍ່ຢາກໄດ້ຫຍັງ? ບໍ່ຮູ້ຈັກຢາກໄດ້ຫຍັງ. ບໍ່ຮູ້ວ່າຢາກໄດ້ຫຍັງເນາະ. ພໍໄດ້ ພໍໄດ້ບໍ່ຊ່ຳນີ້? ເຮືອນ ເຮືອນຢູ່ຊ່ຳນີ້ພໍບໍ່? ງາມນະບໍ່? ງາມນະເນາະ. ໂອ້ຍ ເອົາ ພີ່ນ້ອງ ໄປບໍ່ເປັນເດ້ ບໍ່ໄດ້ກັບພີ່ນ້ອງເອີຍ. ເອົາເນາະ. ອາຍຸເຈົ້າຈັກປີ? 14. 14. ມີຜູ້ສາວແລ້ວບໍ່? ບໍ່. ຢ້ານວ່າເນາະ. ບໍ່ຈັກຄວາມຊິຖາມບໍ່ໄດ້ກັບພີ່ນ້ອງເອີຍ ນ້ອງເພິ່ນຕອບບໍ່ເປັນເນາະ ຕອບບໍ່ໄດ້ເລີຍ. ເວົ້າກໍຄ່ອຍໆ. ມີເງິນຕິດໂຕຢູ່ບໍ່ ຢູ່ນຳເຈົ້າ? ມາເບິ່ງປະສະນອນລະຕັ້ງເຕົາມາ. ບໍ່ມີ. ບໍ່ມີ. ຢາກໄດ້ຢູ່ບໍ່? ໄດ້. ຢາກໄດ້ ຢາກໄດ້ນະ ເວົ້າດັງໆເດີ ຢາກໄດ້ບໍ່? ຢາກໄດ້. ເຈົ້າໄດ້ເງິນນະ ເຈົ້າຈະເອົາໄປຊື້ຫຍັງ? ໄປບຸນປະອັນ ມາຈ້າງເຂົາ ຈ້າງດ້ວຍ. ຊື້ອາຫານ. ຊື້ອາຫານ. ຊື້ແນວ ເວົ້າດັງໆເດີ ທາງລາວບ່າວບໍ່ໄດ້ຍິນນະ. ມື້ໃດກໍຊາກ. ຈົນງ່ຽງຫູໃສ່ພີ່ນ້ອງເອີຍ ເນາະ. ດຽວທາງອ້າຍຊິເອົາເງິນໃຫ້ເດີ ແລ້ວເຈົ້າຊິໄປຊື້ຫຍັງກິນນະ? ເຈົ້າຢາກຫຍັງ? ແມ່ຈານຣໍ ກໍອາຈານ. ໂອ້ຍ ພີ່ນ້ອງເອີຍ ບາດນີ້ເນາະ ຂະມັງເດ້ ວ່າໄລ່ກັບບາດນີ້. ມາ ຖາມຫຍັງກໍບໍ່ຮູ້ເລື່ອງບາດນີ້ ພີ່ນ້ອງເອີຍ. ດຽວເອົາເງິນໃຫ້ນ້ອງເພິ່ນກ່ອນ ໄປກັນ. ຢູ່ບໍ່ໄດ້ແລ້ວບາດນີ້ເນາະ ນ້ອງຫົວ ຕອບບໍ່ໄດ້. ທາງບໍ່ບຸນມາກໍແບບນີ້ບໍ? ແມ່ນ. ມີ ຄັນບໍ່ເອົາເຈົ້າມາກໍແມ່ນໄປບໍ່ເປັນຄືກັນເນາະ. ພີ່ນ້ອງ ບໍ່ເວົ້າເນາະ. ແບບຄັນວ່າເພິ່ນຢູ່ກັບໝູ່ກັບຄູ່ ເພິ່ນເວົ້າໄດ້ບໍ່? ເວົ້າໄດ້ ເວົ້າໄດ້ເນາະ ແຕ່ວ່າເວລາເຮົາຖາມນີ້ເພິ່ນເວົ້າບໍ່ໄດ້ພີ່ນ້ອງເອີຍ. ນີ້ເດີເງິນເດີ ລາວບ່າວຊິເອົາໃຫ້ເດີ. ອ້າຍຊິເອົາໃຫ້ ແລ້ວເຈົ້າອັນຢາກຫຍັງເຈົ້າກໍໄປຊື້ເອົາເດີ. ຂອບໃຈ. ໂດຍ ໃບຫຍັງອັນນີ້? ໃບ 50. ໃບ 50 ຮູ້ຢູ່ຊັ້ນເນາະ. ເຈົ້າກໍຍັງຮຽນຢູ່ບໍ່ດຽວນີ້ນະ? ອໍ ຮະ? ບໍ່ຮຽນ. ບໍ່ຮຽນ. ຮຽນ. ຮຽນ. ດຽວນີ້ກໍຍັງຮຽນຢູ່ບໍ່? ສະນວນອັນນັ້ນມາຮຽນ. ອອກແລ້ວ. ຄືວ່າຮຽນຊະ ເປັນແນວໃດຄືຈັ່ງອອກ? ຫຍັງຫັ້ນນະ? ເອົາ ໂອເຄຊະເນາະ. ທາງນ້າບ່າວກໍບໍ່ໄດ້ຊື້ຫຍັງມາ ມີແຕ່ວ່າມື້ໜ້າມື້ໃນຊິເຂົ້າມາຢ້ຽມໃໝ່ເນາະ. ໂອ້ ມາມື້ໜ້າເວົ້າ ຈະເວົ້າເກັ່ງໆເດີ. ໂດຍ. ຢາກໄດ້ຫຍັງລະເຈົ້າກໍເວົ້າເດີ. ອັນນີ້ເຈົ້າບໍ່ເວົ້າຫຍັງ ຜູ້ໃຫຍ່ເພິ່ນບໍ່ຮູ້ເດ້ວ່າເຈົ້າຢາກໄດ້ຫຍັງເດີ. ໂດຍ. ເຮືອນນີ້ພໍແລ້ວເນາະ ເຮືອນນີ້ເນາະ ຢູ່ໄດ້ແລ້ວເນາະ ງາມແລ້ວເນາະ. ບໍ່ງາມ. ຮະ? ບໍ່ງາມ. ບໍ່ງາມ. ຢາກໄດ້ຢູ່ບໍ່ເຮືອນ ເຮືອນໃໝ່ໆ? ອໍ ບໍ່ເອົາ. ຢາກໄດ້ເຮືອນຂີ້ຮ້າຍເນາະ. ໂອເຄ ໂອເຄ ໄປ ລະບ່າວກັບປ້າເດີ ບັດນີ້ເດີ. ສະບາຍດີເດີ ສະບາຍດີເດີ ສະບາຍດີ. ມາ ລະບ່າວຂໍໄມ້ແດ່. ໂອ້ ປະ ນັ່ງຫົວປະ. ລະບ່າວກັບເດີ ບັດນີ້ເດີ. ໂອ້ຍເນາະ ພີ່ນ້ອງເອີຍ ເວົ້າຫຍັງກໍບໍ່ໄດ້ເລີຍບາດນີ້ ຂະມັງເລີຍທາງນີ້ກະ ໄປບໍ່ເປັນເລີຍ. ເພິ່ນຢູ່ກັບປ້າກັບລຸງເພິ່ນເບາະ? ຢູ່ຜູ້ດຽວ ຢູ່ຜູ້ດຽວ. ອໍ ຫຍັງອັນນີ້ ຕາຍແລ້ວບໍ່? ຍັງ ມັນຍືງທ້ອງ ມັນຍືງທ້ອງບໍ່? ເບັງດຶງຢູ່ເນາະ. ເຂົ້າໄຮ່ບໍ່ນີ້ແມ່? ແມ່ນ. ງາມເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄດ້ກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວເດີ ໄປ ສະບາຍດີເດີ. ໂອ້ຍ ພີ່ນ້ອງເອີຍ ບໍ່ໄຫວ ບໍ່ໄຫວ ບໍ່ໄດ້ກໍໄປບໍ່ເປັນເນາະ. ນ້ອງເພິ່ນບໍ່ເວົ້າເລີຍ ເພິ່ນເວົ້າກໍເວົ້າຄ່ອຍໆເນາະ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ ສະບາຍດີເດີເນາະ.